ນ້ອງຂອງນິຕາ ນີ້ກໍຄືນ້ອງນິລິນເນາະນີ້ເນາະ. ວັນນີ້ນ້ອງນິລິນກຳລັງນອນນີ້. ໂອ້ ນິລິນດັງໂມເດ້ນີ້ໄດ໋ ເຫັນບໍ່ນີ້. ໂອເຄ ໄດ້ແອບແບ້ວໄດ້ແລ້ວວັນນີ້. ໂອເຄ ພໍ. ກັບສູ່ສະບາຍດີທ່ານຜູ້ຊົມ ໃນບັນຍາກາດຍາມຄ່ຳຄືນຕອນຄ່ອຍຄ່ຳລົງແລງທ່ານຜູ້ຊົມເນາະ. ສຳລັບມື້ນີ້ກົງກັບວັນທີ 12 ທ່ານຜູ້ຊົມເນາະ ກໍມີຂ່າວດີມາຝາກ ມາບອກທ່ານຜູ້ຊົມ FC ຜູ້ໃຫຍ່ໃຈບຸນທັງພາຍໃນ ແລະ ກໍຕ່າງປະເທດທຸກໆທ່ານເລີຍເນາະ. ກໍຄືທາງຄອບຄົວບ່າວຕຸກມີຂ່າວດີພຸ້ນແຫຼະ ນັບຕັ້ງແຕ່ວັນທີ 9 ທີ່ຜ່ານມາເນາະ ກະບ່າວຕຸກໄດ້ ບ່າວຕຸກ ແລ້ວກະແມ່ນິຕາເນາະ ແລ້ວກະນິຕາໄດ້ຮັບທາຍາດອີກຄົນໜຶ່ງພີ່ນ້ອງເນາະ. ກໍຄືນ້ອງນິລິນ ເປັນນ້ອງສາວຂອງນ້ອງນິຕາເນາະ. ຫຼາຍຄົນກໍອາດຈະບໍ່ຮູ້ວ່າເມຍບ່າວຕຸກທ້ອງເນາະ ເພາະວ່າເພິ່ນທ້ອງກໍຍັງນ້ອຍ ບ່າວຕຸກກໍບໍ່ຄ່ອຍໄດ້ຖ່າຍຄລິບເພິ່ນພໍປານໃດ ແລະ ມາມື້ນີ້ກະລູກຂອງບ່າວຕຸກກໍໄດ້ຄອດແລ້ວເນາະ ຄອດແລ້ວຕັ້ງແຕ່ວັນທີ 9 ພຸ້ນ ມື້ນີ້ວັນທີ 12 ກໍພໍດີມາອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຕອນນີ້ມາຮອດເຮືອນຮອດຊານແລ້ວພີ່ນ້ອງເນາະ. ນີ້ເນາະ ເພິ່ນກຳລັງນອນຢູ່ພີ່ນ້ອງເນາະ ນີ້ກຳລັງນອນໃນມຸ້ງເລີຍນີ້ ນີ້. ອັນນີ້ໄດ້ຜູ້ຍິງອີກແລ້ວພີ່ນ້ອງ ບ່າວຕຸກໄດ້ຜູ້ຍິງອີກແລ້ວ ແຕ່ວ່າຈະບໍ່ໄດ້ອັນເປີດໄຟເພິ່ນ ຢ້ານເພິ່ນເຫຼື້ອມຕາ. ນີ້ ນີ້ລູກສາວບ່າວຕຸກພີ່ນ້ອງ. ຜູ້ນີ້ດັງຄົມ ຜູ້ນີ້ ອັນນີ້ເປັນນ້ອງຂອງນິຕາ ນີ້ກໍຄືນ້ອງນິລິນເນາະນີ້ເນາະ. ອັນນີ້ຄືນ້ອງນິລິນເນາະ. ນິຕາ ສະບາຍດີກ່ອນ ສະບາຍດີກ່ອນ ສະບາຍດີ ສະບາຍດີເລັວ. ເອົ້າ ບໍ່ດີໃຈບໍ່ໄດ້ນ້ອງນີ້ ບໍ່ດີໃຈບໍ່? ດີໃຈ. ນ້ອງຫຍັງນີ້ ຊື່ຫຍັງນີ້? ນ້ອງຫຍັງເນາະ? ນ້ອງນິລິນ. ເຈີ ຫູ ນີ້ຂີ້ມູກຍ້ອຍນີ້ ບໍ່ເຊັດ ບໍ່ເຊັດໝົດ. ໂດຍ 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 ແລ້ວພໍ່ເຮັດໃຫ້ນີ້ ເພາະມືດຽວເດ້. ນ້ອງຫຍັງເກາະ? ບອກ FC ດູ. ນ້ອງນິລິນ ນ້ອງນິລິນ. ໂດຍ ນ້ອງນິລິນເດ້ ບໍ່ແມ່ນນິລິງເດ້. ໂດຍ ນ້ອງນິລິນ. ນີ້ເຫັນບໍ່ນີ້ ນ້ອງນິລິນກຳລັງນອນນີ້. ໂອ້ ນິລິນດັງໂມເດ້ນີ້ໄດ໋ ເຫັນບໍ່ນີ້ ນິລິນນີ້ ເຫັນບໍ່ນີ້ລູກນີ້ ນິລິນດັງໂມບໍ່? ນິລິນດັງໂມບໍ່ນ້ອງເຈົ້ານີ້? ເອີ ໂອ້ຍ ຢ່າຈັບ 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 ຢ່າຈັບລູກ ບໍ່ຈັບໜ້າເນາະ. ບໍ່ຈັບເດີ ບໍ່ຈັບ. ເອົາ ກອບໄວ້ກ່ອນ ເອົາຍິ້ມກ່ອນ ເອົາຍິ້ມງາມກ່ອນ ຍິ້ມງາມໃສ່ນ້ອງກ່ອນ. ນັ່ງລົງກ່ອນ ນັ່ງລົງ ຍິ້ມງາມ. ເອົາ ສອງໄອ້ນ້ອງ ຍິ້ມ ເອົາຍິ້ມງາມໆ ຍິ້ມງາມໆ ສອງນິ້ວ ສອງນິ້ວ. ໂອເຄ ໄດ້ແອບແບ້ວໄດ້ແລ້ວບັດນີ້. ໂອເຄ ພໍ ເອົາກອບກ່ອນ ຢ່າຍຸງເຂົ້າ ຈະໄດ້ຍຸງລູກ. ມານີ້ ພໍ່ເອົາລົງກ່ອນມາ ເອົານີ້ລົງກ່ອນນີ້ມາ. ມາ ດຽວໄປຫາແມ່ເນາະບັດນີ້ເນາະ ຫາແມ່ເນາະ ໄປອັບເດດເນາະ. ນົມເຮົາກະໃຫ້ກິນນົມ S26 ພີ່ນ້ອງ ເພາະວ່າບໍ່ໄດ້ກິນນົມແມ່ເນາະ ນົມແມ່ເພິ່ນບໍ່ຄ່ອຍມີ ກໍເລີຍບໍ່ໄດ້ຄ່ອຍກິນເນາະ. ດຽວຈະໃຫ້ໄປເບິ່ງ ພໍເນາະ ລູກ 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 ບໍ່ສັ່ນ ລູກ ບໍ່ສັ່ນ ເອົາໄວ້ ເອົາໄວ້ໃຫ້ນ້ອງໄວ້ ເອົາໄວ້ໃຫ້ນ້ອງໄວ້. ດຽວຊິໄປເບິ່ງແມ່ນິຕາ ແມ່ນິຕາຈະຢູ່ທາງດ້ານພີ້ເນາະ ເພິ່ນກຳລັງນອນນີ້. ໂອ້ ກຳລັງນອນຢູ່ເລີຍພີ່ນ້ອງ ໄຂ້ຂຶ້ນ ມາແລ້ວ. ນີ້ ແມ່ນິຕານີ້ນອນທາງລຸ່ມ ເຮົາກໍຊິໃສ່ໄຟ ບ່າວຕຸກສຸມໃສ່ມື້ຄືນນີ້ກໍໝົດຄືນເລີຍ. ມີນ້ຳກິນ ແລ້ວກໍໄຟທາງຂ້າງນະໃສ່ເນາະ. ອັນນີ້ນ້ຳອາບ ບ່າວຕຸກໃສ່ຖ່ານແລ້ວເນາະ ໃສ່ຖ່ານດັງ. ມີໃຫ້ນາງເອກສາວສວຍເປັນຕາກ້ອງໃຫ້ ແຕ່ຍັງບໍ່ທັນບອກວ່າແມ່ນໃຜເນາະ. ມາໃສ່ໄຟໃຫ້ເມຍກ່ອນ. ມື້ຄືນນີ້ກໍເຕີມໃຫ້ເພິ່ນຢູ່ໝົດຄືນແບບນີ້ແຫຼະ. ຮ້ອນບໍ່? ກໍຕ້ອງໄດ້ເຕີມຕະຫຼອດ. ຕື່ນແຕ່ ຄັນຊິວ່າແລ້ວກໍສ່ຳບໍ່ໄດ້ນອນເນາະ ດຽວກໍຕົກນອນປະມານ 12 ໂມງ 2 ໂມງ ຈະຕ້ອງໄດ້ຕື່ນຕະຫຼອດນະ ຕື່ນທຸກໆຊົ່ວໂມງ ແລ້ວກໍ 3 ໂມງກໍຈົນແຈ້ງເລີຍ ຕື່ນມາດັງໄຟ ຄຸມໄຟ ແລ້ວກໍໜຶ້ງເຂົ້າ ຂົ້ວໄກ່ໃຫ້ເມຍເນາະ ເພາະວ່າເພິ່ນກິນຕ້ອງຄະລຳ ແມ່ກຳຢູ່ໄຟ. ອັນນີ້ຍັງຢູ່ແບບ ເອີ້ນວ່າຢູ່ກຳແບບລາວໆ ແບບພື້ນເມືອງຂອງແທ້. ຖ້າທຸກມື້ນີ້ກໍມີ ຖ້າໃຜຢາກຢູ່ກຳເຢັນກໍແບບມາ ບໍ່ຕ້ອງຢູ່ແບບຈັ່ງຊີ້ເລີຍ ກິນຢາຢູ່ກຳເຢັນເລີຍ ແບບສະບາຍ ມານັ່ງກິນນ້ຳຮ້ອນແລ້ວກໍແລ້ວ. ແຕ່ຖ້າເຮົາຍັງຢູ່ແບບປະຖົມປະຖານ ຢູ່ແບບພື້ນບ້ານ ເພື່ອຮັກສາສຸຂະພາບຂອງຜູ້ຍິງເຂົາເຈົ້າ. ແລ້ວໂຕກໍເປັນຜູ້ນີ້ແຫຼະ ໃຫ້ເຮັດທຸກຢ່າງສາລະພັດ ນັບຕັ້ງແຕ່ຕົ້ມນ້ຳ ກິນນ້ຳອາບ ແລ້ວກໍໃສ່ໄຟຕິດເຕົານີ້ ແລ້ວແຕ່ງຢູ່ຄົວກິນ ລວມເຖິງໜຶ້ງເຂົ້າລ້າງຖ້ວຍນະ ຢ່າງເຂົ້າເບື່ອເສື້ອ ຮອດເຮືອລົບພຸ້ນແຫຼະພີ່ນ້ອງ. ສາດເຂົ້າເບື່ອຢ້ານເຮືອລົບ. ບາດນີ້ຈັກໜ້ອຍກໍຊິໄປປູເຄື່ອງອີກ ເພາະວ່າເຄື່ອງກໍຕິດພັກໄວ້ຢູ່ທາງນອກ. ແຕ່ກໍວ່າຊິຫານາງເອກສາວສວຍມາຊ່ວຍຈັກຄົນ ພໍໃຫ້ໄດ້ແບ່ງເບົາເນາະ ໃຫ້ເອົາອີຕາຊ່ວຍ ແລ້ວກໍເຮັດວຽກເຮືອນຊານຊ່ວຍ. ອັນນີ້ຈະເປັນອັນນັ້ນແຫຼະນີ້ ອາບອີກເທື່ອໜຶ່ງແລ້ວຫວາ? ຫົ່ມມາບໍ່? ດຽວຊິຍ້າຍໝໍ້ມາເປັນ ໂອເຄ ສະບາຍດີ ສອງສາວ ສະບາຍດີໄວ້ ສະບາຍດີ ສະບາຍດີ. ທຸໄວ້ ທຸໄວ້ນີ້ຕະ ນົບໄໝ? ແຮງຂີ້ດື້ບາດນີ້. ອ້າວ ບໍ່ແມ່ນມີແຕ່ເຈົ້າແລ້ວບາດນີ້ໃດ໋ ມີນ້ອງແລ້ວເດ້ບາດນີ້ໃດ໋. ອ້າວ ມື້ນີ້ເນາະ ນີ້ແຫຼະຄືສິ່ງທີ່ບ່າວຕຸກຢາກບອກເນາະ ພີ່ນ້ອງເນາະ. ນີ້ແຫຼະກໍຄືນາງເອກ ມື້ນີ້ບ່າວຕຸກເອົານາງເອກທິດາເນາະ ຜູ້ດຽວເນາະ ມາຊ່ວຍວຽກເນາະ ພີ່ນ້ອງເນາະ ມາຊ່ວຍວຽກ. ການມາຊ່ວຍວຽກໃນ ນະ ທີ່ນີ້ກໍບໍ່ແມ່ນຢ່າງອື່ນຢ່າງໄກດອກ ພີ່ນ້ອງເອີຍ. ໃຫ້ນ້ອງທິດານີ້ມາ ເພິ່ນຫາກໍມາຮອດຫວ່າງແລງເນາະ ທິດາເນາະ. ໂດຍ. ກິນເຂົ້າກິນນ້ຳຮຽບຮ້ອຍ ພີ່ນ້ອງເນາະ ກິນເຂົ້າກັບປົ່ນປາທູ ອາຫານບ້ານເຮົາກັບອີ່ຫຍັງວະ ເຮົາກິນອີ່ຫຍັງແດ່? ຊີ້ນແຫ້ງເນາະ. ຊີ້ນແຫ້ງ. ຊີ້ນແຫ້ງ ແລ້ວກະຕຳ ແລ້ວກະໝາກແຕງ ພີ່ນ້ອງເນາະ. ກະເອົາທິດາມາກະໜຶ່ງເນາະ ສິ່ງທີ່ຢາກໃຫ້ເພິ່ນມາຊ່ວຍບ່າວຕຸກກະຄືມາ ໜຶ່ງ ມາເອົານິຕາຊ່ວຍເນາະ ແບ່ງເບົາເອົານິຕາຊ່ວຍ ແລ້ວກະນີ້ແຫຼະ ປັດກວາດເຮືອນຊານເນາະ ໜຶ້ງເຂົ້າເປົ່າໄຟ ລ້າງຖ້ວຍລ້າງບ່ວງນີ້ແຫຼະ ຊ່ວຍບ່າວຕຸກເນາະ. ນີ້ຫາວນອນແລ້ວເຫັນບໍ່? ນິຕານອນນຳເອື້ອຍເດີ ນອນນຳເອື້ອຍເດີ ມື້ແລງເດີ. ໃສວ່າຄິດຮອດເອື້ອຍ ໃສວ່າຢາກໄປຫາເອື້ອຍເນາະ. ກະບໍ່ມີອີ່ສັງຫຼາຍດອກພີ່ນ້ອງເນາະ ເພາະວ່າຊ່ວງນີ້ໄປຖ່າຍຄລິບບໍ່ໄດ້ ກະມີແຕ່ປະມານນີ້ ມາໃຫ້ນ້ອງທິດາມາຊ່ວຍ ເພາະວ່າຮີດຂອງຊົນເຜົ່າເພິ່ນແຫຼະ ເຂົ້າໃກ້ເດັກນ້ອຍບໍ່ໄດ້ເນາະ ແລ້ວກະເຂົ້າໃກ້ແມ່ຢູ່ກຳບໍ່ໄດ້ ຄືເຂົ້າໃກ້ແມ່ນິຕານະ ຈັບບາຍນຳບໍ່ໄດ້ເນາະ ນັ່ງໃກ້ມັນຍັງໄດ້ຢູ່. ເພິ່ນວ່າຢ້ານແພ້ສຸຂະພາບຫຍັງຕ່າງໆແຫຼະ ຂອງຊົນເຜົ່າເພິ່ນ ຄວາມນັບຖືເຮົາກໍບໍ່ວ່າເນາະ ແຕ່ເລື່ອງໂຕອື່ນນີ້ກະ ເລື່ອງແນວອື່ນເຮົາກໍບໍ່ໃຫ້ເຮັດເນາະ ເຮົາເຮັດ ໃຫ້ເຮັດແຕ່ຄືບ່າວຕຸກເວົ້າຜ່ານມານັ້ນແຫຼະ ໜຶ້ງເຂົ້າເນາະ ລ້າງຖ້ວຍ ປັດກວາດເຮືອນຊານ ເອົານິຕາເນາະ ຊ່ວຍສ່ຳນັ້ນເນາະ ພີ່ນ້ອງເນາະ ທີ່ເອົາທິດາມາ ເພາະພໍໄດ້ແບ່ງເບົາພາລະເນາະ. ກ່ອນຊິເອົາມານີ້ກໍບ່າວຕຸກກໍໄດ້ໄປຂໍເນາະ ໄປຂໍນ້ອງໆເນາະ ແລ້ວກໍໄດ້ໄປຂໍຈາກຜູ້ໃຫຍ່ ກໍຄືຈາກພໍ່ເຖົ້າແມ່ເຖົ້າເນາະ. ໂດຍ. ຍິ້ມແດ່ແມ່ ຄືເສົ້າໆ. ເຈັບຫົວ. ເຈັບຫົວບໍ່? ເປັນຫວັດ. ໂອ້ ເປັນຫວັດເນາະ. ເປັນຫວັດບໍ່ສະບາຍແດ່. ເລື່ອນບໍ່ສະບາຍ ແຕ່ວ່າຂີ່ລົດເຢັນແຮງ. ໂອ້ ເຢັນແຮງມາແລ້ວບໍ່ສະບາຍ ດຽວອ້າຍໄປຊື້ຢາໃຫ້. ຢາ ເອົາຢາ ຢາທິບຟີບໍ່? ຢາຫຍັງ? ຢາດີຫວັດບໍ່? ໂດຍ ບໍ່ເຄີຍກິນຢາ. ບໍ່ເຄີຍກິນຢາ? ເອົາ ຊິກິນບໍ່ລະ? ກິນ. ກິນບໍ່? ໂດຍ. ດຽວອ້າຍໄປຊື້ໃຫ້ຈັກໜ້ອຍນີ້ ມີແຕ່ເຈົ້າຢູ່ນຳແມ່ນິຕານີ້ແຫຼະພີ່ນ້ອງເນາະ. ກະຊິປະມານນີ້ເນາະ ທີ່ເອົາທິດາມາ ກະຈັກເພິ່ນຂໍແຕ່ໃຫ້ເພິ່ນຢ່າເປັນຫຍັງເນາະ. ຈະໄດ້ເພິ່ນຟຸບລົງນີ້ໃຫ້ພໍແຮງນະ ເບິ່ງກັນຢູ່ນີ້ແຫຼະເນາະ. ບ່າວຕຸກກໍໄດ້ເອົາມາຊ່ວຍ ບັດແຮງໄດ້ມາຊ່ວຍເບິ່ງກັນອີກເນາະ. ກໍຊິປະມານນີ້ພີ່ນ້ອງເນາະ ເພາະວ່າບ່າວຕຸກຢູ່ກໍສ່ຳວ່າຢູ່ກັບສາມຄົນພໍ່ແມ່ລູກ ແລ້ວກໍມີສະມາຊິກເພີ່ມເປັນຜູ້ທີສີ່ ກໍສີ່ຄົນ. ເຂົາລຸງປ້າອາກໍຢູ່ເຮືອນໃຜເຮືອນມັນ ກໍເຂົາເຈົ້າມາເບິ່ງມາເຈາະມາຄອຍໜ້ອຍໜຶ່ງ ເຂົາເຈົ້າກໍເມືອເນາະ. ວ່າເອົາທິດາມາຊ່ວຍນີ້ກໍຄືຢ້ານມີແຂກມີຄົນເນາະ ເພາະວ່າປະເພນີທາງຝັ່ງລາວ ເວລາຢູ່ກຳເນາະ ຕ່າງໆ ໄດ້ລູກໄດ້ເຕົ້າແລ້ວ ເຂົາເຈົ້າຈະມາຫຼິ້ນໄພ້ ຄືກັນບໍ່ແຖວເຈົ້າກະ? ຄືກັນ. ເຂົາເຈົ້າຈະມາຫຼິ້ນໄພ້ເນາະ. ການທີ່ຫຼິ້ນໄພ້ ຫຼິ້ນການພະນັນນີ້ ບໍ່ແມ່ນວ່າຢູ່ຊື່ໆ ແລ້ວເຮົາຢາກຫຼິ້ນກໍຫຼິ້ນ ກໍຄືຖ້າເຮົາບໍ່ຫຼິ້ນໄພ້ໃນງານກຳ ງານອີ່ຫຍັງຕ່າງໆ ລະ ເຫງົານອນເນາະ ໃຜກໍຢາກເມືອເນາະ ກໍຊິບໍ່ມີຄົນມາອົບອຸ່ນ ຫຼືວ່າຈະບໍ່ເຮັດໃຫ້ຄອບຄົວນັ້ນມີຄວາມອົບອຸ່ນ. ແຕ່ວ່າເລື່ອງການພະນັນນີ້ ບ່າວຕຸກອາດຈະບໍ່ໄດ້ຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມເນາະ ເພາະວ່າມັນເປັນສິ່ງທີ່ບໍ່ດີ ຫຼືວ່າຜິດກົດໝາຍເນາະ ເຮົາກໍເລີຍບໍ່ຢາກຖ່າຍ. ມີແຕ່ຖ່າຍເອົານ້ອງທິດານີ້ແຫຼະ ຂວັນໃຈນີ້ແຫຼະ. ມານີ້ມາແຕ່ນ້ອງທິດາຜູ້ດຽວເນາະ. ໂດຍ. ສອງສາວນີ້ແມ່ນຢູ່ເຮືອນ ເຝົ້າເຮືອນເນາະ ໄປເຮັດວຽກແມ່ນບໍ່? ໂດຍ ເຮັດວຽກ. ກະຊິອັນຂໍໂຕນ້ອງທິດາມາກະຊິໃນລາວໆປະມານອາທິດໜຶ່ງພີ່ນ້ອງເອີຍ ຕາມທີ່ລົມກັນໄວ້ເນາະ ອາທິດໜຶ່ງມາຊ່ວຍເນາະ ກະຊິປະມານນັ້ນໃຫ້ຊ່ວຍເນາະ. ແຕ່ສ່ວນເລື່ອງຢ່າງອື່ນນີ້ກໍຄືຊັກເຄື່ອງຂອງ ຂອງລູກຂອງຫຼານ ຂອງບ່າວຕຸກ ຂອງລູກຂອງເມຍຫຍັງຕ່າງໆນີ້ ບ່າວຕຸກເຮັດເອງນະ ມີແຕ່ກາຍນັ້ນກໍແມ່ນໃຫ້ທິດາເພິ່ນຈັດການແຕ່ເລື່ອງວຽກເຮືອນຊື່ໆເນາະ. ຖືວ່າມື້ນີ້ເພິ່ນກະນາຍບ້ານເປັນຜູ້ມາສົ່ງເນາະ. ໂດຍ. ເພາະວ່າບ່າວຕຸກວ່າຢາກໄປເອົາເອງ ໄປຮັບດ້ວຍຕົວເອງ ແຕ່ວ່າຄັນໄປກໍຈັກໃຜຊິເບິ່ງລູກ ເມຍກໍຢູ່ຕະລິງ ຜູ້ຢູ່ທາງອີກຫ້ອງໜຶ່ງເນາະ ລູກກໍຢູ່ທາງໃນ ກໍມັນບໍ່ໄດ້ຢູ່ນຳກັນ ເຮົາກໍຕ້ອງໄດ້ເບິ່ງ ຕ້ອງໄດ້ແຍງ. ຄືລຸງປ້າວ່າກໍ ເຂົາເຈົ້າແລ້ວວຽກພຸ້ນລະ ເຂົາເຈົ້າຈຶ່ງມາເນາະ. ຕອນນີ້ກໍຍັງວ່າງຢູ່ນີ້ ບໍ່ມີໃຜມາແລ້ວນີ້ ກໍນອນກໍຊິນອນຈັ່ງຊີ້ລະເນາະ ນີ້ນອນນີ້ ນອນກອງ. ຢູ່ນອກນີ້ ລູກກໍຕ້ອງຢູ່ນຳລຸງ ບໍ່? ອັນນີ້ກໍຢູ່ນຳກັນ ຢູ່ຄືກັນ ຢູ່ເປັນບາງເວລາເນາະ. ອັນນີ້ແມ່ເພິ່ນເລີ່ມຮູ້ສຶກວ່າເປັນຫວັດ ເປັນຫວັດເປັນໄອ ກໍເລີຍແຍກອອກຈາກກັນ ຢ້ານລູກຕິດເນາະ. ແຕ່ທິດານີ້ກໍຊິໄດ້ນອນຢູ່ໃນຫ້ອງພິເສດຮັບແຂກເນາະ ທາງດ້ານພີ້ພີ່ນ້ອງ ນີ້ ຫ້ອງຮັບແຂກທີ່ຢູ່ທາງດ້ານພີ້. ດຽວໄປຊື້ຢາໃຫ້ກິນເດີ ຊື້ໃຫ້ກິນ ກະຈັກໜ້ອຍແຂກຄົນມາກໍມີແຕ່ເອົານ້ຳເນາະ ໄປເສີບໄປຫຍັງເພິ່ນນັ້ນແຫຼະເນາະ. ໂດຍ. ແລ້ວກະເອົານ້ອງນອນ. ສ່ວນຫຼາຍນິຕານີ້ຊິນອນຢູ່ຫວ່າງນີ້ແຫຼະ ນອນຢູ່ນີ້ ແຕ່ວ່າຕອນແລງຄັນເຈົ້າບໍ່ຢາກນອນໃນກະ ຢາກນອນນີ້ກໍໄດ້ເນາະ ນອນກັບນິຕາກໍໄດ້. ແຕ່ຖ້າເຈົ້າຢາກເບິ່ງຕົວຈິງ ຖ້າສົມມຸດວ່ານິຕານອນນີ້ ບາງເທື່ອອ້າຍນອນກັບນິຕາກໍໄດ້ ເຈົ້າກໍເຂົ້ານອນໃນ. ໂດຍ. ຢ້ານເຈົ້າຈະພັກຜ່ອນ ໃຫ້ເຈົ້າພັກຜ່ອນກ່ອນ ເຈົ້າເດີນທາງມາເມື່ອຍໆເນາະ. ໂດຍ. ກໍຊິປະມານນັ້ນເນາະ. ເປັນຈັ່ງໃດ ບໍ່ອັນນັ້ນຕິ? ບໍ່ເມື່ອຍບໍ່ຫຍັງຕິ? ບໍ່ຈ້ະ ບໍ່ເມື່ອຍ ມີແຕ່ເຈັບຫົວ. ເຈັບຫົວຊື່ເນາະ. ໂດຍ ເປັນຫວັດ. ຕັນດັງ ຕັນດັງກັບເຈັບຫົວນີ້. ໂດຍ. ໄອເບລີ. ບໍ່ຢາກເວົ້າຫຼາຍ ຢ້ານເຈັບຄໍ. ເອົາ ໂອເຄ ຄືອ້າຍ ອ້າຍກໍເຈັບຄໍກັນ. ໂອເຄ ທ່ານຜູ້ຊົມເນາະ ກໍຊິອັບເດດປະມານສ່ຳນີ້ສຳລັບມື້ນີ້ເນາະ ເພາະວ່ານ້ອງເພິ່ນກໍເດີນທາງມາເມື່ອຍໆ ດຽວເປັນຈັ່ງໃດເຮົາຈັ່ງຊິໄດ້ອັບເດດໄປແຕ່ລະມື້ແຕ່ລະເວັນ ເພາະວ່າບ່າວຕຸກກໍບໍ່ຄ່ອຍໄດ້ໄປໃສລະຊ່ວງນີ້. ນີ້ແຫຼະ ຖ່າຍຄລິບ ມີນາງເອກມາຮອດເຮືອນ ແລ້ວກໍຖ່າຍຄລິບໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ແຕ່ບ່າວຕຸກຖ່າຍເຮັດ ເວລາເຮັດວຽກຜ່ານມາສອງສາມມື້ແມ່ນບໍ່ມີໃຜຈັບກ້ອງໃຫ້ ກໍເລີຍບໍ່ໄດ້ຖ່າຍເນາະ. ກິດຈະກຳຫຍັງຕ່າງໆ ບ່າວຕຸກເຮັດກັບລູກກັບເມຍເນາະ ນັບຕັ້ງແຕ່ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນເນາະ ຊັກເຄື່ອງ ຕາກເຄື່ອງຫຍັງຕ່າງໆເນາະ. ກະຄວາມໝາຍຄືຕອນຊ່ວງເມຍເຮັດບໍ່ໄດ້ ເຮົາກໍຕ້ອງໄດ້ຊ່ວຍເຕັມທີ່. ແຕ່ທິດາກໍຊິໄດ້ເຫັນແຫຼະ ເພາະວ່າທິດາມາ ທິດາຊິໄດ້ຮູ້ວ່າ ໃນເວລາຢູ່ບ້ານບ່າວຕຸກເຮັດຫຍັງແດ່ເນາະ. ໂອເຄ ຕອນນີ້ຊິໄປຊື້ຢາໃຫ້ທິດາກ່ອນ ທ່ານຜູ້ຊົມເອີຍ. ໂອເຄ ພົບກັນໃໝ່ຄລິບໜ້າເນາະ. ໂດຍ. ສຳລັບຄລິບນີ້ ບ່າວຕຸກ ແລ້ວກະຄອບຄົວຂໍລາທ່ານຜູ້ຊົມໄປກ່ອນເນາະ. ສະບາຍດີ. ສະບາຍດີ.